ນຳ. ໂອ້ ພີ່ນ້ອງ ນ້ຳ ທາງໄປໃນນີ້ເປື້ອນບໍ່? ເຈົ້າອອກມານີ້ຕິ. ໝູສ່ຳນີ້ນະ ໂຕລະລ້ານ. ໄກ່ຂາຍເປັນໂລຫວາ? ໂລລະແສນ. ຄິດວ່າມາໝໍ້ໆ ມັນຊິຢ້ານ ບໍ່ແມ່ນເນາະ. ໂອ້ ໜ້າຮັກແທ້ໝູ. ໂອ້ ນ້ຳ. ໂອ້ ພີ່ນ້ອງ ນ້ຳ. ຝົນຕົກຫວ່າງເຊົ້ານີ້ເນາະ ນ້ຳຂຶ້ນຂະໜາດນີ້ ນ້ຳເປື້ອນຂະໜາດນີ້ ນ້ຳແບບ ເບິ່ງຝັ່ງນີ້ ທາງເປື້ອນບໍ່? ທາງໄປໃນນີ້ເປື້ອນບໍ່? ເຈົ້າອອກມານີ້ຕິ. ຂ້ອຍຄິດວ່າເຈົ້າສຸດໃຈ. ໄປທາງ ໄປໃສ? ບ້ານທ່າເກົ່າ. ອໍ ບ້ານທ່າເກົ່າ ມັນກໍໄປໄດ້ຢູ່ ຄ່ອຍໄປ. ຄັນໄປບ້ານນາໂຊບໍ່ໄດ້ເນາະ. ທາງນີ້ນະຄ່ອຍໄປໄດ້ຢູ່ ມັນບໍ່ ທາງບໍ່ທັນໄຫຼ. ໂອເຄ ຄິດວ່າອອກມາແຕ່ພຸ້ນຊະດອກ. ໂອ້ ນ້ຳນີ້ຂຶ້ນຫຼາຍເລີຍເນາະ. ປັນບ້ານເຮືອນຂອງພີ່ນ້ອງຊົນເຜົ່າມົ້ງທຸກຄົນ. ໂອ້ ມັດງົວມັດຄວາຍ. ໂອ້ ມັດງົວໃສ່ເສົາໄຟຟ້າ ອັນຕະລາຍເດ້ນີ້ ອັນຕະລາຍ ອັນຕະລາຍ. ດຽວເຮົາເຂົ້າໄປເບິ່ງໃກ້ໆ ທຸກຄົນ. ຢໍຍົງ ສະບາຍດີ. ບໍ່ໄດ້ໄປໄຮ່ບໍ່ພໍ່? ເອີ ບໍ່ໄດ້ໄປ. ຝົນຕົກເນາະ. ເອີ ຝົນຕົກ. ພັກຜ່ອນເນາະ. ມາເລາະຫຼິ້ນບ້ານກ່ອນ. ວິຖີຊີວິດຍາມແລງຢູ່ທີ່ໝູ່ບ້ານ. ຢໍຍົງ ສະບາຍດີ. ບໍ່ໄດ້ໄປໃສນີ້ແມ່? ບໍ່ໄປໃສ. ພັກຜ່ອນ. ໂອ້ ນ້ຳຂຶ້ນ ຝົນຕົກນ້ຳຂຶ້ນຂະໜາດ. ເຮັດຫຍັງກິນແລງ? ມື້ແລງເຮັດຫຍັງກິນ? ບໍ່ມີຫຍັງ. ໂອ້ ມານີ້. ເຂົ້າມາທາງນີ້ທຸກຄົນ. ໂອ້ ບໍ່ທັນເຫັນຕອນທັບສາລີຊ້ຳເນາະ. ບໍ່ບົດແລ້ວລາວນີ້ ບໍ່ບົດໃຫ້ລາວນີ້ ບໍ່ບົດລາວນີ້ ມີແຕ່ທັບເອົາຫຍັງເນາະ. ມັນແຫ້ງດີ ທັບເອົາກະແຕກດີເນາະ. ຝົນຕົກ ນ້ຳຂຶ້ນຂະໜາດນີ້ ເພິ່ນນ້ຳ. ໂອ້ ຮ້ອງໝູ່ຫວາ? ໂອ້ ເພິ່ນຮ້ອງໝູ່ພີ່ນ້ອງ. ຄົນລາວກັບຄົນມົ້ງນີ້ຮ້ອງໝູ່ຕ່າງກັນເນາະ. ໂອ້ ກິນປາໝູນີ້ເປັນຕາຕຸ້ຍດີແທ້ ໝູນີ້ນະ. ໂອ້ ໝູນີ້ສ່ຳນີ້ນີ້ຂາຍໂຕເທົ່າໃດ? ຮະ? ໝູສ່ຳນີ້ນະ? ລ້ານປາຍ ໂຕລະລ້ານ ຮອດລ້ານຫ້າ. ໂອ້ ແລ້ວໄກ່ເດ? ໄກ່ຂາຍເທົ່າໃດໄກ່ນະ? ໄກ່ຂາຍເປັນໂລຫວາ? ໂລລະແສນ. ໂອ້ ແພງເນາະດຽວນີ້ເນາະ. ໝູເດ ໄປຊື້ຕະຫຼາດ ຊື້ຊີ້ນເດ ໂລລະແສນ ໂລລະແສນ ແພງແທ້ ຊື້ບໍ່ໄດ້ກິນແລ້ວກໍ. ແມ່ນ ແມ່ນ ແມ່ນ. ຊີ້ນໝູເດກໍແພງ ຄືຊີ້ນງົວຊີ້ນຄວາຍແລ້ວກໍ ແພງແລ້ວເດ້ເນາະ ຊີ້ນໝູກໍໄດ້ເນາະ. ໂອ້ ກິນສາລີດີຂະໜາດ. ໄກ່ກໍແຜ່ດີເນາະ. ນີ້ເປັນວິຖີຊີວິດພື້ນບ້ານທຸກຄົນ ທີ່ເຂົາເຈົ້າເຮັດກັນທຸກມື້ ເກືອກັນທຸກມື້. ໄກ່ນີ້ກໍແມ່ນໄກ່ເຮົາຫວາ? ເອີ ໄກ່ເຮົານີ້. ໂອ້ ຫຼາຍເນາະ. ຫຼາຍຫວາ? ບໍ່ລ້ຽງຢູ່ອັນສະໜາມພຸ້ນນະຕິ? ບໍ່ມີສະໜາມ. ບໍ່ມີສະໜາມ. ລ້ຽງບ້ານ. ຖ້າມີສະໜາມນີ້ຄັກເນາະ. ຕຸ້ຍແທ້ຕຸ້ຍວ່າແທ້ໝູນີ້ນະ. ປ່ອຍເລີຍແມ່ນບໍ່? ປ່ອຍເລີຍແມ່ນບໍ່ໝູນີ້ນະ? ປ່ອຍເລີຍ ບໍ່ຂັງເລີຍເນາະ. ຂັງແມ່ມັນ ເອົາລູກກໍປ່ອຍໂລະເລີຍ. ໂອ້ ລ້ຽງທຳມະຊາດແທ້ໆນີ້. ຄືຢູ່ໃນເມືອງນະ ເຂົາໃສ່ຫົວອາຫານໄດ້ເນາະ. ອັນນີ້ໃສ່ບໍ່ຫົວອາຫານແລ້ວນີ້ເນາະ. ທຳມະຊາດກິນແຊບ. ໄກ່ກໍບໍ່ກິນ ໝູກໍບໍ່ກິນອາຫານນີ້. ສາລີກໍປູກເອົາ. ປູກເອົາ. ໂອ້ ສ່ຳນີ້ນີ້ພໍດີກິນ ສ່ຳນີ້ນະໝູນະ ພໍດີປິ່ນແລ້ວສ່ຳນີ້. ໂອ້ ໃຜກໍບໍ່ໄດ້ລາຄາດີ ເອົາ ກິນໄກ່ກິນໝູ ໄປຊື້ເຂົາກໍບໍ່ລອດ. ລ້ຽງເອົາເນາະ. ລ້ຽງເອົາແຂນແດ່ ມັນຍາມເຮັດຮີດເຮັດຫຍັງກໍງ່າຍເນາະ. ປະດົນລະຢາກເປັນມອດໜ້ອຍໜຶ່ງ.ໂອ້ ບໍ່ຢ້ານຄົນເນາະ ບໍ່ຢ້ານຄົນ. ຄິດວ່າໝາໝໍ້ມັນຊິຢ້ານ ບໍ່ແມ່ນເນາະ. ໂອ້ ໜ້າຮັກແທ້ໝູນີ້. ໂອ້ ກິນຈັບໆໆ. ມັນບໍ່ຢ້ານຄົນຈັກໜ້ອຍ. ໝູນີ້ວ່າແນວໃດ? ພາສາມົ້ງນີ້ ບົວ ເກືອໝູນີ້ ໝູບົວ. ໂຕນີ້ຂີ້ດື້ກວ່າໝູ່ ຕີໝູ່.